ສະບາຍດີທ່ານຜູ້ຊົມທີ່ຮັກແພງ, ສຳລັບວິດີໂອຊຸດນີ້ແມ່ນເຮົາຈະມາສາທິດເລື່ອງການລີດສະກຣີນກາວລີດຮ້ອນເນາະ. ກາວລີດຮ້ອນກໍຄືເຮົາຈະຕ້ອງລີດຂ້າງໜຶ່ງໃຫ້ໄປຕິດກັບຜ້າທີ່ເປັນເນື້ອໂລໂກ້ ເນື້ອຜ້າເນາະ ທີ່ເຮົາສະກຣີນດ້ວຍໝຶກຊັບບລິເມເຊິນທີ່ເປັນໂລໂກ້ ແລະ ອີກຟາກໜຶ່ງເຮົາກໍສາມາດນຳໄປລີດໃຫ້ຕິດກັບເສື້ອໄດ້. ໂຕນີ້ຈະເປັນຄລິບວິດີໂອທີ່ວ່າຈະມາຕອບໂຈດໃຫ້ສຳລັບລູກຄ້າຫຼາຍໆທ່ານທີ່ວ່າຊື້ໝຶກຊັບບລິເມເຊິນ ແລະ ເຈ້ຍຊັບບລິເມເຊິນໄປແລ້ວ ບໍ່ສາມາດສະກຣີນໂລໂກ້ໃສ່ເສື້ອສີເຂັ້ມໄດ້ເນາະ. ໂຕນີ້ຈະສະບາຍເລີຍ. ຂັ້ນຕອນທຳອິດກໍຄືເຮົາຈະຕ້ອງປິ່ນອອກມາໃຫ້ເປັນຮູບຮ່າງໂລໂກ້. ດຽວໂລໂກ້ຈະອອກມາເນາະ. ເຈົ້າ ແລະ ໂລໂກ້ທີ່ກຳລັງອອກມານີ້ກໍຄືເປັນໂລໂກ້ຂອງກອງທັບເນາະ. ເລື່ອງເທັກນິກວິທີການປິ່ນ ສຳລັບລູກຄ້າເກົ່າທີ່ວ່າເຄີຍມາຮຽນຮູ້ຈາກຮ້ານ SBM ກໍຄືທີ່ເຂົ້າໃຈກັນໄປແລ້ວເນາະ. ຄືໂລໂກ້ທີ່ເຮົາເຮັດອອກມານີ້ ເຮົາຈະຕ້ອງນຳເອົາໂລໂກ້ນີ້ໄປລີດສະກຣີນດ້ວຍເຄື່ອງລີດຮ້ອນ ໂດຍລີດລົງໃສ່ຜ້າແພຂາວ ຄືແພທີ່ວ່າເຮົານຳໄປເຮັດປ້າຍເສື້ອນັກຮຽນເນາະ. ໄປສະກຣີນໂລໂກ້ນີ້ລົງໃສ່ຜ້າແພຂາວກ່ອນ. ຫຼັງຈາກນັ້ນເຮົາຈຶ່ງນຳເອົາກາວລີດຮ້ອນ. ກາວລີດຮ້ອນຈະອອກລັກສະນະຄ້າຍໆຄືກາວສອງໜ້າເນາະ, ແຕ່ວ່າຈະບໍ່ແມ່ນກາວສອງໜ້າທີ່ເຮົາໃຊ້ຕິດທົ່ວໄປ. ດ້ານໜຶ່ງຈະຕິດກັບຜ້າແພທີ່ເປັນໂລໂກ້ຂອງເຮົາ, ອີກດ້ານໜຶ່ງເຮົາຈະໄປລີດເພື່ອໃຫ້ຕິດກັບເສື້ອເນາະ. ຈັກໜ້ອຍແຜ່ນເຈ້ຍອອກມາແລ້ວ ເຮົາຈະນຳໄປສະກຣີນໃສ່ຜ້າແພໃຫ້ເບິ່ງເລີຍເນາະ. ຕອນນີ້ກໍປິ່ນອອກມາຫຼາຍແລ້ວເນາະ, ໃກ້ໆທີ່ສຳເລັດແລ້ວ. ເຮົາຈະນຳພາທ່ານຜູ້ຊົມເຮົາເຂົ້າໄປທີ່ໜ້າລີດຮ້ອນເນາະ. ໃກ້ຈະສຳເລັດລະ. ເຈ້ຍຊັບບລິເມເຊິນກັບໝຶກຊັບບລິເມເຊິນມີຈຳໜ່າຍທີ່ຮ້ານ SBM ພິມເສື້ອເນາະ. ຄືໂລໂກ້ທີ່ທ່ານເຫັນຢູ່ນີ້ແມ່ນເຈ້ຍຢູ່ຂະໜາດ A4. ເຈ້ຍເຮົາຈະມີຄວາມໜາກວ່າເຈ້ຍ A4 ທີ່ໃຊ້ປິ່ນເອກະສານທົ່ວໄປສອງເທົ່າເນາະ, ໜາກວ່າສອງເທົ່າ. ແລ້ວດ້ານທີ່ຕ້ອງໃຊ້ງານກໍຄືເປັນດ້ານທີ່ເປັນສີເຫຼືອງອ່ອນ ທີ່ອອກມານີ້. ທ່ານຜູ້ຊົມລອງຄິດໄລ່ເບິ່ງ ຈະໄດ້ຢູ່ 12 ອັນເນາະ, ຖືວ່າໄດ້ຫຼາຍທີ່ສຸດເລີຍ, ໄດ້ຢູ່ 12 ອັນ. ດຽວເຮົາຈະນຳພາທ່ານຜູ້ຊົມເຂົ້າໄປສະກຣີນທີ່ໜ້າລີດຮ້ອນກັນເລີຍເນາະ. ເຈົ້າ ແລະ ປັດຈຸບັນເຮົານຳພາທ່ານຜູ້ຊົມເຂົ້າມາທີ່ໜ້າລີດຮ້ອນກັນແລ້ວເນາະ, ເປັນໜ້າລີດຮ້ອນແບບຄັນໂຍກຄູ່ເນາະ ຂອງຮ້ານ SBM ເຮົາເລີຍ. ຄວາມຮ້ອນ ແລະ ເວລາກໍຄືປັດຈຸບັນແມ່ນທີມງານເຮົາຕັ້ງໄວ້ແລ້ວ, ອາດຈະມີຄວາມແຕກຕ່າງເນາະ. ຖ້າລູກຄ້າທ່ານໃດທີ່ວ່າເຄີຍສະກຣີນແລ້ວມີຄວາມແຕກຕ່າງທີ່ຕົວເລກການຕັ້ງເວລາ, ຕົວນີ້ເປັນເທັກນິກຂອງທາງຮ້ານເນາະ. ສຳລັບລູກຄ້າທ່ານໃດທີ່ວ່າໃຊ້ບໍລິການທາງຮ້ານ ຈະຮັບຮູ້ເລື່ອງເທັກນິກເລື່ອງການພິມເຂົ້າໄປອີກເນາະ. ອັນນີ້ຄືໂລໂກ້ທີ່ເຮົາປິ່ນອອກມາຫວ່າງກີ້ນີ້. ອັນນີ້ເປັນຜ້າຂາວ, ຜ້າຂາວ. ຢູ່ດ້ານຂ້າງນີ້ກໍແມ່ນເຄື່ອງລີດສະກຣີນທີ່ເຮົາຈະໃຊ້ລີດໜ້າໂລໂກ້ ຄ່ອນຂ້າງສະດວກເລີຍເນາະ. ແຕ່ວ່າປັດຈຸບັນເຮົາຈະມາລີດໃສ່ຕົວໜ້າໃຫຍ່ກັນກ່ອນເນາະ. ດຽວເຮົາຈະນຳຜ້າຂາວເຂົ້າໄປເລີຍ, ນຳຜ້າຂາວເຂົ້າໄປຈັດວາງ. ຖ້າຈັດວາງແລ້ວກໍນຳເອົາໂລໂກ້ເຂົ້າໄປຈັດວາງໄດ້ເລີຍ. ຂວ້ຳລົງໄປໃສ່ເລີຍ. ເບິ່ງເຈ້ຍໃຫ້ຢູ່ໃນຂອບເຂດຂອງຜ້າເຮົາເນາະ. ເຈົ້າ, ຫຼັງຈາກນັ້ນງັບເຄື່ອງລີດລົງໄດ້ເລີຍ. ໃຫ້ເຄື່ອງລີດລັອກ. ເຄື່ອງລີດຕົວນີ້ຈະນັບເວລາຖອຍຫຼັງເນາະ, ດັ່ງທີ່ທ່ານຜູ້ຊົມເຫັນ. ອາດຈະເຫຼື້ອມຕາເນາະ. ຕົວເລກຈະນັບຖອຍຫຼັງລົງມາ. ຖ້ານັບລົງຮອດສູນແລ້ວ ຕົວເຄື່ອງຈະມີສຽງເຕືອນ, ເຮົາຈຶ່ງມາຍົກເຄື່ອງລີດຂຶ້ນເນາະ. ເຈົ້າ, ແລະ ປັດຈຸບັນນີ້ຕົວເຄື່ອງເຮົານັບລົງຮອດສູນແລ້ວເນາະ, ດຽວເຮົາຍົກຂຶ້ນໄດ້ເລີຍ. ດຽວເຮົານຳເອົາເຈ້ຍອອກມາເລີຍ. ສວຍງາມຫຼາຍ. ດຽວເອົາເຈ້ຍມາໃຫ້ເບິ່ງກ່ອນເນາະ. ເຈ້ຍທີ່ວ່າລີດດ້ວຍໝຶກຊັບບລິເມເຊິນ ແລະ ເຈ້ຍຊັບບລິເມເຊິນເກຣດ A ຂອງຮ້ານ SVM. ເບິ່ງເລີຍຄວາມແຕກຕ່າງເນາະ. ອັນນີ້ສົມທຽບໃຫ້ເບິ່ງອີກຄັ້ງໜຶ່ງ ຄວາມແຕກຕ່າງ. ເມື່ອກີ້ນ້ຳໝຶກຢູ່ເຈ້ຍຄ່ອນຂ້າງຫຼາຍ, ປັດຈຸບັນນີ້ເຫຼືອຢູ່ປະມານ 10% ເນາະ ຫຼືວ່າໜ້ອຍກວ່າ 10% ເທົ່ານັ້ນ, ຄ່ອນຂ້າງຈືດຫຼາຍຢູ່ເຈ້ຍເຮົາ. ຢູ່ເນື້ອຜ້າຄ່ອນຂ້າງເຂັ້ມເນາະ, ດຽວຊູມເຂົ້າໄປເບິ່ງເລີຍ, ຄ່ອນຂ້າງສີເຂັ້ມຫຼາຍ. ສວຍງາມຫຼາຍ. ດຽວເຮົາຈະນຳພາທ່ານຜູ້ຊົມໄປປະກອບເຂົ້າກັບກາວລີດຮ້ອນ ທີ່ເຮົາຈະຕ້ອງໄປລີດສະກຣີນໃສ່ກັບເສື້ອກິລາ ຫຼືວ່າເສື້ອຍືດທົ່ວໄປເນາະ. ເຈົ້າ, ອີກຮອບໜຶ່ງເນາະ, ແລ້ວປັດຈຸບັນນີ້ກໍຄືທີ່ທ່ານເຫັນເປັນສີອອກຄືສີກາເຟເນາະ, ສີນ້ຳຕານນີ້ ຫຼືວ່າສີຕັບໝູ. ອັນນີ້ເອີ້ນວ່າເປັນແຜ່ນກາວຊີດ, ກາວລີດຮ້ອນ. ອັນນີ້ເຮົາຕັດໃຫ້ຢູ່ໃນຂະໜາດ A4 ແລ້ວ. ດຽວເຮົາຈະນຳເອົາກາວລີດຮ້ອນມາລີດໃຫ້ຕິດກັບໂລໂກ້ຂອງເຮົາເລີຍ. ດຽວເຮົາເອົາກາວລີດຮ້ອນເຮົາເຂົ້າມາກ່ອນ. ຢູ່ໜ້າລີດຮ້ອນກໍຄືເຮົາຕ້ອງຕັ້ງອຸນຫະພູມໃຫ້ຫຼຸດລົງເນາະ, ຢູ່ 130 ຫຼືວ່າ 140 ອົງສາເຊ. ແລ້ວອີງຕາມຕົວຈິງຂອງລູກຄ້າກໍໄດ້ເນາະ, ແລ້ວແຕ່ທ່ານທີ່ວ່າຈະໃຊ້ 130 ຫຼື 140, ແຕ່ວ່າໃຊ້ເວລາໃຫ້ໜ້ອຍທີ່ສຸດກໍຄື 5 ວິ. ດຽວເຮົາຈະນຳເອົາແຜ່ນໂລໂກ້ເຮົາເຂົ້າໄປເລີຍ. ອັນນີ້ເຮົາຈັດເບິ່ງເລີຍວ່າກາວຢູ່ດ້ານລຸ່ມພໍດີກັບຂະໜາດໂລໂກ້ຂອງເຮົາຫຼືຍັງເນາະ. ດຽວຈັດເບິ່ງເລີຍ. ຫຼັງຈາກນັ້ນ ຖ້າຄິດວ່າພໍດີແລ້ວ ເຮົາກໍໃສ່ເຈ້ຍ A4 ທີ່ຂາວສະອາດປົກເຂົ້າໄປເລີຍເນາະ. ເພື່ອບໍ່ໃຫ້ນ້ຳໝຶກທີ່ວ່າເຮົາຊັບລົງໄປໃນຜ້າແພນັ້ນມາຕິດກັບໜ້າລີດເນາະ. ງັບເຄື່ອງລີດລົງໄດ້ເລີຍ. ໃຊ້ເວລາ 5 ວິ. ບໍ່ດົນເນາະ. ຍົກເຄື່ອງລີດຂຶ້ນໄດ້ເລີຍ. ໂອເຄ ນຳອອກມາເລີຍ. ຍົກອອກເລີຍ ເຈ້ຍເຮົາ. ຈັບອອກມາເລີຍ. ດຽວເຮົາຍົກອອກມາທັງສອງເລີຍ. ໂອເຄ ປິ່ນເບິ່ງອີກດ້ານໜຶ່ງເນາະ, ປິ່ນເບິ່ງໄດ້ເລີຍ. ແຜ່ນເຈ້ຍທີ່ມີກາວຈະຕິດກັບຜ້າເຮົາແບບນີ້. ຫຼັງຈາກນັ້ນເຮົາເອົາມີດຕັດຕັດອອກມາເລີຍ. ຕັດອອກມາ ຕັດໃຫ້ໄດ້ທັງຜ້າ ແລະ ກາວພ້ອມກັນເລີຍເນາະ. ສຳລັບວິທີນີ້ແມ່ນແລ້ວແຕ່ເທັກນິກຂອງແຕ່ລະທ່ານເນາະ ວ່າຈະຕັດໃນຮູບແບບໃດໃຫ້ງົດງາມ, ຈະຕັດໄປຕາມຮູບຊົງຂອງໂລໂກ້ກໍໄດ້ຄືກັນເນາະ, ແລ້ວແຕ່ເລີຍ. ດຽວໂຕນີ້ເຮົາຈະຕັດໃຫ້ເປັນຮູບຊົງຂອງໂລໂກ້. ໂຕນີ້ຕ້ອງໄດ້ໃຊ້ເທັກນິກໜ້ອຍໜຶ່ງເນາະ ສຳລັບການຕັດແບບນີ້. ຈະບໍ່ສາມາດນຳເຂົ້າໄປຕັດຢູ່ເຄື່ອງຕັດສະຕິກເກີໄດ້ເນາະ, ເພາະວ່ານີ້ກໍຄືຜ້າແພກັບກາວ, ແມ່ນຈະຕ້ອງໃຊ້ມີດຕັດຕັດເອົາເລີຍ. ຫຼັງຈາກເຮົາຕັດແລ້ວ ແລ້ວເຮົາຈະນຳໄປລີດໃຫ້ຕິດກັບເສື້ອ ໂດຍທີ່ວ່າໃຊ້ເຄື່ອງລີດສະກຣີນທີ່ທ່ານເຫັນຢູ່ດ້ານຂ້າງນີ້ເນາະ, ເປັນເຄື່ອງລີດສະກຣີນທີ່ວ່າໃຊ້ລີດສະກຣີນສະເພາະໂລໂກ້. ໂລໂກ້ທີ່ວ່າລີດໄປແລ້ວຮັບປະກັນເລີຍ, ໄປຊັກກໍບໍ່ມີລອກ, ເພາະວ່າໝຶກຊັບລິເມເຊິນ, ຄຸນລັກສະນະຂອງໝຶກຊັບລິເມເຊິນກໍຄືຊຶມລົງໄປໃນເນື້ອຜ້າ. ເວລາເຮົາລີດສະກຣີນໃຫ້ຊຶມລົງໄປໃນເນື້ອຜ້າແລ້ວ, ຖ້າຕິດແລ້ວຄ່ອນຂ້າງທົນເລີຍ, ຈະບໍ່ມີອອກເລີຍ, ພິມຜິດກໍຄືຜິດພາດໄປເລີຍເນາະ. ຕັດອອກມາແລ້ວຄ່ອນຂ້າງສວຍງາມຫຼາຍເນາະ. ດຽວເຮົາຈະນຳໄປລີດໃສ່ເສື້ອເລີຍ. ເຈົ້າ ແລະ ປັດຈຸບັນຕອນນີ້ເຮົາກຳລັງຖ່າຍເອົາໂຕໜ້າລີດສະກຣີນໂລໂກ້ເນາະ. ອັນນີ້ກໍຄືໂລໂກ້ທີ່ເຮົາຕັດໄວ້ເມື່ອກີ້ນີ້ເນາະ. ດ້ານຫຼັງຈະເປັນກາວ. ດຽວປິ່ນໃຫ້ທ່ານຜູ້ຊົມເບິ່ງກ່ອນ. ຈະເປັນແຜ່ນກາວແບບນີ້ເນາະ. ດຽວເຮົາຈັດເສື້ອເຂົ້າໄປເລີຍເຈົ້າ. ຈັດເສື້ອເຂົ້າໄປ, ເລືອກບໍລິເວນທີ່ເຮົາຈະໃສ່ເນາະ. ໃຫ້ຢູ່ໃນໜ້າລີດຮ້ອນເຮົາເລີຍ. ແຜ່ນກາວເນາະ, ແຜ່ນກາວ. ດຽວເຮົາຈະລອກເຈ້ຍດ້ານຫຼັງອອກເນາະ. ແກະອອກເລີຍ. ສັງເກດເບິ່ງຄັກໆເນາະ, ຈະມີກາວຕິດກັບຜ້າແພຂອງເຮົາ, ເອີ້ນວ່າເປັນກາວຊີດ ກາວລີດຮ້ອນເຮົາ. ດຽວເຮົາຈະນຳວາງໃສ່ກັບເສື້ອເລີຍ. ຈັດໃຫ້ຕົງເນາະ, ຈັດໃຫ້ຊື່ເລີຍ. ຂໍຊູມເບິ່ງໜ້ອຍໜຶ່ງ. ຄືເຮົາຈັດວາງໂອເຄ ເປັນທີ່ຮຽບຮ້ອຍແລ້ວ, ຄິດວ່າຕົງແລ້ວ ເຮົາເອົາເຈ້ຍຂາວປົກໃສ່ເລີຍ. ເຈ້ຍຂາວປົກເພື່ອບໍ່ໃຫ້ສີທີ່ເຮົາລີດຈາກໝຶກຊັບຂຶ້ນໄປຕິດໜ້າລີດເນາະ. ດຽວເຮົາຈະກົດນັບຖອຍຫຼັງກ່ອນເນາະ. ງັບລົງເລີຍ. ປັດຈຸບັນຕົວເຄື່ອງກຳລັງນັບຖອຍຫຼັງຢູ່ເນາະ, ດຽວເຕືອນລົງຮອດສູນແລ້ວເຮົາຍົກຂຶ້ນໄດ້ເລີຍ. ຍົກຂຶ້ນເລີຍ. ເອົາເຈຍຂາວອອກໄປໄດ້ເລີຍ. ເຮົາກໍຈະໄດ້ໂລໂກ້ທີ່ຄ່ອນຂ້າງສວຍງາມ ຕິດທົນກັນເລີຍເນາະທ່ານຜູ້ຊົມ, ແກະບໍ່ມີອອກເລີຍ ເພາະວ່າບໍ່ຕ່າງຫຍັງຈາກຜ້າກາວເນາະ. ຫຼາຍໆຄົນຄືຊິຮູ້ຜ້າກາວ, ຜ້າກາວທີ່ວ່າຫຼາຍໆຄົນເພິ່ນເອົາໄປໃຊ້ລີດຜ້າກາວໃສ່ສິ້ນບໍເນາະ, ຈະຄ້າຍໆກັນປະມານນີ້ເນາະ. ຄ່ອນຂ້າງທົນເລີຍ, ສາມາດມາທົດສອບໄດ້ທີ່ຮ້ານ SVM ຈຳໜ່າຍເຄື່ອງລີດສະກຣີນ ແລະ ອຸປະກອນພິມເສື້ອເນາະ. ສຳລັບທ່ານໃດທີ່ວ່າສົນໃຈກໍສາມາດຕິດຕໍ່ເຂົ້າມາໄດ້ທີ່ເບີ 02055733168 ເນາະ. ຂໍຂອບໃຈຫຼາຍໆ.